າຍດີຕອນແລງອີກເທື່ອໜຶ່ງເນາະ. ນີ້ຮັບງານມາເລືອກຕົ້ນໄມ້ປະດັບໃຫ້ລູກຄ້າເນາະ ຢູ່ບ້ານພັກວຽງໄຊ 2. ຈັກໜ້ອຍເພິ່ນຍັງເລືອກ ເພິ່ນຍັງຈັດຫາຢູ່ເນາະ ວ່າເພິ່ນຊິເອົາຕົ້ນໃດໄປວາງໃສ່ໜ້າບ້ານພັກເພິ່ນເນາະ. ວ່າລູກຄ້າກະ ໂອ້ ຕົວນີ້ເປັນຕົ້ນໄມ້ປະດັບ ຫຼືວ່າຕົ້ນໄມ້ໄວ້ປູກກິນໝາກກະມີຫຼາຍເດ້ພີ່ນ້ອງນີ້ເນາະ. ເສັ້ນສະໜາມຫຼວງ ໃຜຢາກໄດ້ມາຫາມາແວ່ເນາະ ຫຼືວ່າທັກມາຫາບ່າວຄຳສີກະໄດ້ ພາມາຫາ ພາມາເບິ່ງເນາະ. ມີຕົ້ນໝາກພ້າວຫອມອີກເນາະ ເດືອນ 6 ຈັ່ງຊິມາຂໍຊື້ນຳເພິ່ນເນາະ ພໍໄດ້ໄປປູກຢູ່ສວນເຮົາຈັກເຈັດແປດຕົ້ນ ຫຼືສີ່ຫ້າຕົ້ນ ກະວ່າກັນໄປເນາະພີ່ເນາະ. ເອົາປີລະໜ້ອຍນະ ເຮັດຫຼາຍບາດດຽວບໍ່ໄດ້ ຕ້ອງເຮັດຄືເຄືອໝາກຖົ່ວເນາະ ເຄືອໝາກຖົ່ວນີ້ສາມາດອອກເທື່ອລະໜ້ອຍ ສຸດທ້າຍຖົ່ວໄຮ່ເນາະ ມັນຈັ່ງຊິຫຼາຍໄປເອງ. ເຮັດເທື່ອລະໜ້ອຍ ໄດ້ປີລະສາມສີ່ຕົ້ນກະພໍແລ້ວ ເຮົາບໍ່ໄດ້ເລັ່ງລັດເດ້ເນາະ. ນີ້ມາເບິ່ງຕົ້ນລະມົດພີ່ນ້ອງ ນີ້ໜ້ອຍໜຶ່ງກະໝາກເລີຍ ເອົາເມືອນີ້ໄດ້ກິນເລີຍນີ້. ຕົ້ນເທົ່າໃດສ່ຳນີ້ ສົມມຸດຊື້ມາປູກນີ້? ໂອ້ 1,000 ເນາະ. ໂອ້ໂຫ ມີລົດໃຫຍ່ແກ່ເມືອຄັກຢູ່ນີ້. ໂອ້ ຕົວນີ້ຕ່າງກັນບໍ່ ແນວພັນຕົວນີ້ເນາະ? ຕົວນີ້ຄືນ້ອຍໆເນາະ ຕົວນີ້ເນາະ. ຕົວນີ້ໜ່ວຍແຫຼມ ຕົວນີ້ລະມົດເດີພີ່ນ້ອງນີ້. ໂອ້ ດົກຂະໜາດ ຕົ້ນລະພັນເດ້ ປູກໄດ້ກິນເລີຍ ພໍຊື້ຢູ່. ມີລົດໃຫຍ່ແກ່ເມືອປູກເລີຍນີ້ ຄັກເລີຍ. ໂອ້ ສວນໃຫຍ່ຂະໜາດນະພີ່ ຢູ່ໃນພີ້ເນາະ. ຜູ້ໃດຢາກໄດ້ຕົ້ນໄມ້ມາແວ່ເອົາເດີ ໄປບໍ່ຮອດຈອດບໍ່ເຖິງ ໂທມາຫາບ່າວຄຳສີໄດ້ເນາະ ເບີ 968666199 ເນາະ ສາມາດໂທມາໄດ້ເດີ. ນີ້ ຕອນນີ້ລູກຄ້າສັ່ງຮຽບຮ້ອຍແລ້ວເນາະ ເອົາຕົ້ນດອກເອ້ປະດັບ ຄືຕົ້ນດອກໂມກເນາະ ເອົາເມືອເອ້ບ້ານພັກເພິ່ນເນາະ. ເຮົາຝ່າຍບໍລິການຈັດສົ່ງຈັດໃຫ້ເນາະ ບໍ່ມີບັນຫາ. ນີ້ ໂອເຄ ຊິໄດ້ຈົບຄລິບພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ດຽວເຮົາໄປສົ່ງເຄື່ອງໃຫ້ລູກຄ້າກ່ອນ ລູກຄ້າຊິຖ້າພາປູກເດ້ ລາວກະໄດ້. ສວນກວ້າງຫຼາຍເນາະ. ໂອ້ ທະຫານລາວນະ ທະຫານລາວໄລ່ລະ. ຫົກຕົ້ນ ໄດ້ເສີຍຫົກຕົ້ນເນາະ. ໄປໆ ມັນຢາກຕຶງຫັ້ນນະ ຕຶງເກີນຫັ້ນນະ ໂພດໂພເລີຍເນາະ ໂພດໂພເລີຍ.